ໄວ້ບາດນີ້ນະ. ຂໍອະນຸຍາດໃຫ້ທາງໂບລານແຈ້ງ ຄືວ່າຕອນນີ້ກໍອາຈານທ່ານຈະໄດ້ບັນທຶກເຂົ້າອັນນັ້ນ ທາງເພິ່ນທ່ານນີ້ໄດ້ຈົດໄວ້ ງານສູ່ຂໍແຕ່ງດອງ ງານແຕ່ງດອງ. ແມ່ນ. ເຂີຍ ຈະພອນເຂີຍ. ພາຂ້າພໍ່ແມ່ ພາພໍ່ພາແມ່ ມາເອົາເມຍຢູ່ເມືອງພີນ. ໝາຍພາພໍ່ພາແມ່ຊື່ໆເນາະ ແນວພາ ແຕ່ງຊຸມເດ້ ແມ່ນແຕ່ງ ແຕ່ວ່າຈະສາວເດ້ ຕັ້ງໃນໂລກບໍ່ໄດ້ເຫັນເດ້ ແຕ່ວ່າຈະສາວ ນ້ອງນີ້ເງິນ 50 ລ້ານ ຄຳບາດໜຶ່ງ ຄວາຍໂຕໜຶ່ງ ເງິນໂຄງຂອງທ້າວຄຳບາດໜຶ່ງ ເງິນຄ່າດອງ 3 ລ້ານ ຄ່ານ້ຳນົມ 3 ລ້ານ. ຂຶ້ນພ້ອມກັນນັ້ນ ຂຶ້ນພ້ອມທ້າວ 3 ລ້ານ ວ່າຊັ້ນຊະ. ຄ່າໂນ 5 ແສນ ແລ້ວໂຕຄ້າງເຫຼືອນັ້ນກໍຄ້າງ. ໂຕປົງແລ້ວອັນນີ້ບໍ່? ແມ່ນ ຍັງບໍ່ທັນປົງບໍ່? ໂຕຊິປົງມື້ນີ້. ໂຕນີ້ເນາະ. 3 ລ້ານເທົ່າໃດ? 3 ລ້ານ. ເງິນຈຳ ຄ່າດອງຫັ້ນ 6 ລ້ານ. ໂຕ 47 ຄ້າງຢູ່ທີ່ນິທາ. ແມ່ນ ກັບຄວາຍໂຕໜຶ່ງ. ແມ່ນແລ້ວ. ຄືວ່າເຮົາກໍບໍ່ຈື່ຄື ເກົ່າ. ຖ້າກ່ຽວກັບຄຳສັ່ງວ່າໂອເຄແລ້ວກໍຊິຈົດເຂົ້າ. ນັ້ນນະ. ຖືກບໍ່? ຖືກແລ້ວ. ທັນແລ້ວນີ້. ເປັນຄ່າດອງທັງໝົດ 50 ລ້ານ ແລ້ວກໍຄຳ 1 ບາດ ຄວາຍໜຶ່ງໂຕ ແຕ່ວ່າເປັນພໍ່ຜູ້ແຕ່ງກັບຜູ້ອື່ນນັ້ນແຫຼະ ເງິນ 3 ລ້ານເນາະ. ຄ່ານ້ຳນົມ ຄ່າດອງ. ຄ່ານ້ຳນົມ. ຄ່າດອງແລ້ວ. ແລ້ວໄຟມອດລະ ໄຟຟ້າບໍ່ມາ. ຄ່ານ້ຳນົມ 3 ລ້ານ. 3 ລ້ານ. ຕອນນີ້ໄຟຟ້າບໍ່ມາ. ຍັງຄ້າງຢູ່ທີ່ນິທາ 47 ລ້ານ ຄວາຍໜຶ່ງໂຕ ມູນຄ່າບໍ່ໄດ້ທຳດີ. ໝູນີ້ໃຜນະ? ໝູນີ້ໂຕເທິງນີ້ ໂຕ ໝູນີ້ໂຕໃນຮີດຫັ້ນ ໃນຮີດນີ້ເນາະ ເຕົ້າສີ່ໄຮ່ ໄກ່ສີ່ໂຕນີ້ ຖ້າເຂົ້າສີ່ພາ ໝູໜຶ່ງໂຕ ພາເຂົ້າເຂີຍ ລວມທັງໝົດຫົກພາເນາະ. ແມ່ນ. ເອົາຕາມນີ້ແຫຼະ. ເອົາມາແຫຼະ ມອດໜ້ອຍໜຶ່ງມາແລ້ວ. ບາງທີໃສ່ເປັນມື້ອື່ນພຸ້ນແຫຼະເນາະ ບໍ່ໄດ້ອ່ານມື້ອື່ນແລ້ວວ່າອ່ານນີ້. ດຽວໄປໃຫ້ມື້ອື່ນ ວັນທີ 26 ເນາະ. ຂ້ອຍກຽມຢູ່ເດ້.